ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຂອງເຮົາຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ກໍຄືລາຍການເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນສັບປະດານີ້ອີກກໍເຊັ່ນເຄີຍ, ພວກເຮົາສາມຄົນມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ຄາລິຟໍເນຍ, ທ່ານ ຈັນຊີ ມະນີວັນ ຈາກເມືອງຣັອກຄິງແຮມ ລັດນອດຄາໂຣໄລນາ ແລະ ຂ້າພະເຈົ້າເອງ ວັນລັງ ຄຳສຸກ ຈາກເມືອງພອດແລນ ໂອເຣກອນ ໄດ້ມີໂອກາດໄດ້ນຳຂ່າວຄາວຕ່າງໆ ການເຄື່ອນໄຫວຕ່າງໆ ໂດຍສະເພາະຢູ່ໃນປະເທດລາວປັດຈຸບັນນີ້ ເຊິ່ງວ່າຂະນະນີ້ຫັ້ນມີຂ່າວຢ່າງຟົດຟື້ນທີ່ສຸດ ເປັນການຫາຍສາບສູນ ແລະ ການເສຍຊີວິດຢ່າງທີ່ວ່າໜ້າເສົ້າໂສກເສຍໃຈ. ເພື່ອບໍ່ເປັນການຕົກຂ່າວເນາະ, ຢາກໃຫ້ຜູ້ຕິດຕາມລາຍການຂອງພວກເຮົາຮູ້ຈັກລາຍລະອຽດເພີ່ມເຕີມ, ພວກເຮົາຈະໄດ້ເອົາຂ່າວນີ້ມາວິຈານກັນ ອອກມາໃນລັກສະນະຫົວກ້ອຍຈັ່ງໃດ. ແລະກໍກ່ອນຊິເຂົ້າໃນລາຍການ ຫຼື ລົງໃນເລື່ອງລາຍລະອຽດຕ່າງໆ ຢາກຂໍໃຫ້ທ່ານທັງສອງ, ທ່ານສຸພາບບຸລຸດທັງສອງ, ທ່ານໄມໂຄ ແລະ ທ່ານຈັນສີ ຖາມຂ່າວຄາວຜູ້ຕິດຕາມລາຍການຂອງພວກເຮົາ. ຂໍເຊີນທ່ານເດີ. ໂອເຄ ກະຂໍຂອບໃຈທ່ານວັນລັງເນາະ. ກ່ອນອື່ນກະຂໍສະບາຍດີຄະນະທີມງານຂອງພວກເຮົາ. ອັນນີ້ແມ່ນອົງການພັນທະມິດປະຊາທິປະໄຕປະຊາຊົນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລະ ທ່ານຈັນສີ ມະນີວັນ ແລະກໍພ້ອມພວກສະມາຊິກຂອງອົງການພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ ແລະກໍຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ສຳລັບແລງມື້ນີ້ເຮົາກໍມາພໍ້ກັນອີກ ແລ້ວເຮົາກໍມີຂ່າວສົດໆຮ້ອນໆເນາະ ວ່າຂ່າວຫຍັງເກີດຂຶ້ນຢູ່ໃນ ສປປ ລາວ ແລ້ວຕໍ່ໄປເຮົາຊິໄດ້ມາວິເຄາະນຳກັນເນາະ. ເອົາ ຂໍເຊີນທ່ານຈັນສີ. ຂອບໃຈທ່ານໄມໂຄ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ສ ະບາຍດີທ່ານໄມໂກ ເພັງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ພວກພີ່ນ້ອງລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດທັງຫຼາຍ ທີ່ຕິດຕາມລາຍການຂອງອົງການພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂໍເຊີນຕິດຕາມພວກເຮົາຕໍ່ໆໄປເດີ້. ຂໍຂອບໃຈ. ທ່ານຜູ້ຕິດຕາມລາຍການຂອງພວກເຮົາ ຢູ່ໃນ ສປປ ລາວ ແລະ ໃນທົ່ວໂລກປັດຈຸບັນນີ້ ເລື່ອງຂ່າວການຫາຍສາບສູນນີ້ ໂດຍສະເພາະຢູ່ໃນເມືອງລາວ ປະເທດລາວແຫຼະ ມີການຟົດຟື້ນຫຼາຍທີ່ສຸດ. ອາທິດທີ່ຜ່ານມານີ້ ມີການຂ່າວ ຫຼືວ່າແຈ້ງອອກມາວ່າມີການຫາຍສາບສູນອີກແລ້ວ ຢູ່ໃນ ສປປ ລາວຫັ້ນ. ການຫາຍສາບສູນລຶກລັບນີ້ຍັງມີຢູ່ຕໍ່ໄປ, ແຕ່ເພື່ອຈະຕັ້ງບັນຫານີ້ຂຶ້ນເປັນຄອນເທັນຂອງຈະລົງລາຍການ, ຢາກຂໍໃຫ້ທ່ານໄມໂກ ເພັງດີ ຫຼິ້ນຄລິບໂຕໜຶ່ງທີ່ຢູ່ໃນໂຊຊຽວມີເດຍ ເພື່ອຢາກໃຫ້ຜູ້ຕິດຕາມລາຍການພວກເຮົາເຂົ້າໃຈວ່າມື້ນີ້ເຮົາຈະເວົ້າຫຍັງກັນ. ຂໍເຊີນທ່ານໄມໂກ. ຄົນລາວບັນດາເຜົ່າ ຈົ່ງອອກແຮງແຂງຂັນກັນເສີມຂະຫຍາຍຈິດໃຈຮັກຊາດ, ປະຕິບັດສິດເປັນເຈົ້າປະເທດຊາດຢ່າງແຂງແຮງ ແລະ ເຂົ້າຮ່ວມຕິດຕາມກວດກາ ແລະ ຊ່ວຍເຫຼືອຕຳໜິຕິຊົມຕໍ່ການເຄື່ອນໄຫວປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານ, ລັດຖະກອນ, ຊ່ວຍພາກລັດເສີມຂະຫຍາຍຈຸດດີ, ດັດແປງຈຸດອ່ອນ ໃຫ້ມີການປ່ຽນແປງໃໝ່, ເຮັດໃຫ້ປິຕຸພູມອັນແສນຮັກ ແລະ ຫວງແຫນຂອງພວກເຮົານີ້ ສືບຕໍ່ພັດທະນາໄປໜ້າຢ່າງບໍ່ຢຸດຢັ້ງ. ນີ້ຄືຄຳກ່າວອັນຊົງພະລັງຂອງສະຫາຍ ທອງລຸນ ສີສຸລິດ ເລຂາທິການ. ກໍມີເທົ່ານັ້ນລະ. ນັ້ນລະ ເປີດລາຍການພວກເຮົາເພື່ອທ່ານຜູ້ຕິດຕາມລາຍການພວກເຮົາ ພີ່ນ້ອງປະຊາຊົນລາວ ຢູ່ໃນປະເທດ ແລະກໍຢູ່ນອກປະເທດ ແລະກໍພີ່ນ້ອງຜູ້ຕິດຕາມລາຍການຄົນທົ່ວໄປໃນໂລກນີ້ລະ ໃຫ້ຮູ້ຈັກ ແລະ ເຂົ້າໃຈນຳກັນ. ເມື່ອກີ້ນີ້ແມ່ນຄຳເວົ້າທີ່ສຳຄັນຂອງຜູ້ນຳປະເທດລາວ ທ່ານ ທອງລຸນ ສີສຸລິດ ເພິ່ນປະກາດຢ່າງແຂງຂັນ ເຊື້ອເຊີນໃຫ້ປະຊາຊົນລາວເປັນເຈົ້າການນຳກັນ ໃນການຕິດຕາມສິ້ງຊອມ ຫຼືວ່າຄວາມ ຈຸດອ່ອນຕ່າງໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນ. ແຕ່ກົງກັນຂ້າມ ທາງສວນຫັ້ນນະ ຫຼັງຈາກປະຊາຊົນໄດ້ຟັງຄຳປະກາດຮຽກຮ້ອງເພິ່ນແລ້ວ ປະຊາຊົນກໍໃຫ້ຄວາມຮ່ວມມື ໂດຍສະເພາະກໍແມ່ນລູກຫຼານພວກເຮົາ ປະຊາຊົນລາວໃນປະເທດຫັ້ນ ເຂົາເຈົ້າກໍໄດ້ອອກມາເວົ້າຂ່າວ ອອກມາເວົ້າຂ່າວແລ້ວ ຂ່າວທີ່ເສົ້າສະຫຼົດໃຈທີ່ຜ່ານໄປ ກໍຄືແມ່ນການສູນຫາຍລຶກລັບຂອງນັກເຄື່ອນໄຫວທາງຢູທູບ ຫຼືເຈົ້າຂອງເວັບໄຊ ຮ້ອງວ່າບ່າວໝໍລຳ. ບ່າວໝໍລຳນີ້ ຂ້າພະເຈົ້າບໍ່ຮ້ອງບ່າວຊະ ມັນຄືຫຼິ້ນ ແປວ່າຄວາມເສຍສະຫຼະຂອງຜູ້ກ່ຽວນີ້ສູງແຫຼະ. ຂ້າພະເຈົ້າຂໍຍົກອອກມາເປັນແນວໜ້າເລີຍ ຮ້ອງວ່າທ່ານໝໍລຳ ໝໍແຄນ ໝໍແຄນ. ການຫາຍສາບສູນຕົວລຶກລັບຍັງມີຢູ່ຕໍ່ໄປເດີ້ ພໍ່ແມ່ພີ່ນ້ອງປະຊາຊົນລາວຊາວໂລກທັງຫຼາຍເອີຍ. ຫຼັງຈາກຟັງທ່ານປະທານປະເທດ ທອງລຸນ ສີສຸລິດ ເວົ້າຂີ້ຕົວະໄປແລ້ວ ເປັນໄປຕາມຂ່າວຢ່າງໂດ່ງດັງໃນໂຊຊຽວມີເດຍ ທາງແພລດຟອມຕ່າງໆ ຂ່າວຕ່າງໆ ແຈ້ງອອກໃຫ້ທົ່ວໂລກຊາບວ່າ ທ່ານໝໍແຄນ ຫຼືບ່າວໝໍແຄນ ທີ່ໃນນາມຂ່າວສ່ວນຄົນທົ່ວໄປຮູ້ຈັກ ຜູ້ຕິດຕາມທົ່ວໄປຮູ້ຈັກ ແລະເປັນເຈົ້າຂອງຂອງເຟສບຸກຂອງເພິ່ນ ເຊິ່ງເປັນໜຶ່ງໃນຈຳ ກໍບໍ່ແມ່ນແຕ່ເພິ່ນຜູ້ດຽວດອກ ເປັນໜຶ່ງໃນຈຳນວນຫຼາຍຮ້ອຍໆຄົນນະທີ່ເຮັດຂຶ້ນ ທີ່ພະຍາຍາມນຳສະເໜີບັນຫາຕ່າງໆໃນສັງຄົມລາວ ໃຫ້ທັງຂັ້ນເທິງທີ່ພາກລັດໃຫ້ແກ້ໄຂ ດັ່ງທີ່ທ່ານ ທອງລຸນ ສີສຸລິດ ໄດ້ປະກາດ ແລະກໍຜູ້ນຳອື່ນໆຫັ້ນລະຂອງລາວກໍໄດ້ແນະນຳຄືກັນ ໃຫ້ປະຊາຊົນລາວຫັ້ນໃນປະເທດຫັ້ນ ເປັນຫູເປັນຕາຊ່ອຍກັນ ຕາມຄຳຮຽກຮ້ອງຂ ຂອງທ່ານປະທານປະເທດຂອງທ່ານທອງລຸນ. ທ່ານທອງລຸນ ສີສຸລິດ ທີ່ເວົ້າຕໍ່ປະຊາຊົນນີ້ ໃຫ້ຊ່ອຍເປັນຫູເປັນຕາ ຊ່ອຍພາກລັດ ແຈ້ງຕໍ່ບັນຫາຫຍຸ້ງຍາກຂອງປະຊາຊົນລາວໃນປະເທດ, ໂດຍສະເພາະປະເດັນທີ່ທ່ານໝໍແຄນ ທີ່ໄດ້ນຳສະເໜີບັນຫາຢູ່ໃນເຟສບຸກຂອງເພິ່ນ ຂອງເຟສບຸກກັນ. ຂ້າພະເຈົ້າເອງເດ້ນະ ທ່ານໄມໂກ ເພັງດີ ແລະ ທ່ານສີ ໄດ້ຕິດຕາມເບິ່ງທຸກໆຄລິບຂອງເພິ່ນ, ແຕ່ວ່າເມື່ອມາສະຫຼຸບເບິ່ງຂ່າວແລ້ວ ກໍບໍ່ມີຄວາມທີ່ວ່າຊິມີຄວາມຮ້າຍແຮງຫຍັງເຫຼືອລົ້ນເລີດປະມານຊິທຳລາຍພາກລັດຫັ້ນນະ ເປັນແບບດ້ວຍອາວຸດບໍ ຍຸດໂທປະກອນ ຫຼືວ່າມາຍຸຍົງໃຫ້ຄົນລຸກຮືຂຶ້ນ ບໍ່ມີເດ້. ມີແຕ່ເພິ່ນກໍເວົ້າໄປຕາມຄຳແນະນຳຂອງທ່ານທອງລຸນ ສີສຸລິດນັ້ນ. ຟັງໝົດແລ້ວກໍສະຫຼຸບວ່າ ສິດທິຂອງປະຊາຊົນລາວຄົນໜຶ່ງທີ່ເພິ່ນເວົ້ານະ ບໍ່ສົມຄວນຈັກໜ້ອຍ. ວ່າເປັນຫຍັງຈຶ່ງເກີດເຫດຜົນຮ້າຍແຮງສາຫັດສະກັນ ກະທົບກະເທືອນເຖິງຊີວິດ ແລະ ປອດໄພຂອງເພິ່ນເອງ. ແຕ່ໜ້າເສຍດາຍ ຜົນກະທົບກະເທືອນໄພອັນຕະລາຍນີ້ ຍັງມີປົກຄຸມຢູ່ເດີ ໃນຜືນແຜ່ນດິນລາວ ພາຍໃຕ້ການບໍລິຫານ ການປົກຄອງຂອງພັກປະຊາຊົນປະຕິວັດລາວ. ຕາມການລາຍງານຈາກຍາດພີ່ນ້ອງ ແລະ ແຫຼ່ງຂ່າວອິດສະຫຼະນີ້ກໍ ທີ່ສຸດທ້າຍນີ້ເຮົາເຫັນໃນຢູທູບກັນອອກມາ ໄດ້ແຈ້ງອອກມາວ່າ ໜ້າເສຍໃຈ ໄດ້ເສຍຊີວິດ ຫຼັງຈາກສູນຫາຍໄປນັບແຕ່ມື້ວັນທີ 13 ກຸມພາ 2026 ຕາມທີ່ພາບໄດ້ອອກເຜີຍແຜ່ທາງເຟສບຸກ. ນັບແຕ່ມື້ນັ້ນຕໍ່ມາ ລາຍງານຂ່າວຫາຍສາບສູນ ທາງການລາວນີ້ ບັດນີ້ກັບຂຶ້ນມາ ທາງການລາວນີ້ ບໍ່ມີພະແນກໃດ ຫຼື ຄະນະໃດ ອອກມາຖະແຫຼງການແຈ້ງວ່າມີຫຍັງເກີດຂຶ້ນໃນປະເທດ ຕໍ່ຂ່າວການສູນເສຍອັນລຶກລັບນີ້. ທາງການລາວບໍ່ໄດ້ເອົາທ່າທີ ແລະ ມີຄວາມເຫັນໃດໆ ໃນຖານະ ໃນການຖະແຫຼງການທ່າທີຮັບຜິດຊອບ ທັງໆທີ່ການສູນຫາຍນີ້ເກີດຂຶ້ນໃນຜືນແຜ່ນດິນລາວ ແລະ ກໍມີຜົນຕໍ່ຊີວິດຂອງປະຊາຊົນລາວ ເປັນຄົນທີ່ວ່າບຸກຄົນກັບປະຊາຊົນລາວກໍຜູ້ໜຶ່ງກໍມີຄວາມສຳຄັນຄືກັນ. ສະແດງ ແລະ ຕີລາຄາວ່າຄະນະກຳອຳນາດໃນລາວ ມີສ່ວນຮູ້ເຫັນ ແລະ ຮັບຜິດຊອບ ເຫັນຮູ້ເຖິງສະຖານະການທີ່ເກີດຂຶ້ນ. ຄະນະກຳອຳນາດໃນລາວນີ້ບໍ່ເຄີຍປະກາດອອກມາ ບໍ່ເອົາຫຍັງ ທ່າທີຫຍັງເບິດ ມາປະກາດຕໍ່ໂລກວ່າ ມີຫຍັງເກີດຂຶ້ນ. ປາກົດການເກີດຂຶ້ນນີ້ແມ່ນການຝ່າຝືນກົດໝາຍຂອງລາວເອງ, ສິດທິຂອງປະຊາຊົນລາວເອງ ແລະ ກົດໝາຍສິດທິມະນຸດຂອງສະຫະປະຊາຊາດ. ຄວາມຍຸຕິທຳຂອງປະຊາຊົນລາວ, ການນັບຖືສິດທິມະນຸດຂອງສະຫະປະຊາຊາດບໍ່ມີເລີຍ. ແຕ່ກົງກັນຂ້າມ, ຄະນະກຳອຳນາດຢູ່ໃນລາວຍັງໃຊ້ອຳນາດ ຫຼື ມີອຳນາດເຖື່ອນ, ປ່າເຖື່ອນ, ຍັງຂະຈັດປະຊາຊົນຜູ້ທີ່ມີຄວາມຄິດບໍ່ເຫັນສອດຄ່ອງກັບນະໂຍບາຍບໍລິຫານປະເທດຂອງພັກປະຊາຊົນປະຕິວັດລາວ. ປະຊາຊົນລາວທີ່ຕ້ອງການເຫັນຄວາມຍຸຕິທຳຈາກຜູ້ບໍລິຫານປະເທດນັ້ນ ໄດ້ຮ້ອງຂໍກໍຕາມເພິ່ນປະກາດ, ຕາມເພິ່ນອະນຸຍາດ, ຕາມເພິ່ນຊັກຊວນ ຈຶ່ງອອກມາຮຽກຮ້ອງເພື່ອຄວາມໂປ່ງໃສ. ແຕ່ວ່າຄະນະກຳອຳນາດໃນລາວຫັ້ນ ກັບມາລົງໂທດຜູ້ທີ່ຮຽກຮ້ອງຕ້ອງການ ດັ່ງທີ່ຂ່າວຂອງທ່ານໝໍແຄນນີ້ ຫຼືວ່າບ່າວໝໍແຄນນີ້ທີ່ຜ່ານພົ້ນໄປ. ອັນນີ້ນີ້ສຳຄັນທີ່ສຸດ. ຄະນະພັກລັດ ຄະນະກຳອຳນາດຢູ່ໃນລາວນະ ມິດເສີຍ ນຶກວ່າປະຊາຊົນນະຊິບໍ່ຮູ້ຈັກຫຍັງ ແຕ່ພວກທ່ານນັ້ນ ຄັນບໍ່ມີເປັນຄວາມຈິງດັ່ງທີ່ພວກເຮົານັ່ງເວົ້າຢູ່ນີ້ ຂ້າພະເຈົ້າເວົ້າຢູ່ນີ້ ອອກມາສະແດງຄວາມຈິງໃຈເບິ່ງດູ ແກ້ໄຂບັນຫານີ້ໃຫ້ແຈ້ງຂາວຕໍ່ໂລກເບິ່ງດູ ຄະດີການມັນເປັນຈັ່ງໃດ ຮູບຄະດີ ເຊື້ອເຊີນເອົາຕ່າງປະເທດເຂົ້າໄປຊ່ອຍສອບສວນ ເກັບຫາຫຼັກຖານ ນຳເອົາຜູ້ທີ່ກະທຳຜິດກົດໝາຍນີ້ນະ ກັບກົດໝາຍນີ້ ກົດໝາຍລາວກໍຜິດອີກນະ ກົດໝາຍໂລກສິດທິມະນຸດກໍຜິດອີກນະ ໃຫ້ແຈ້ງຂາວເບິ່ງດູ. ຄັນພວກທ່ານບໍ່ມີຄວາມແຈ້ງຂາວ ບໍ່ມີຄວາມທີ່ວ່າ ອັນນ່າ ສ່ວນຮ່ວມນຳ ດຽວນີ້ຍັງມິດເສີຍ. ຄິດວ່າໂລກຫັ້ນເຂົ້າໃຈ ຫຼືວ່າປະຊາຊົນລາວຫັ້ນບໍ່ເຂົ້າໃຈ? ປະຊາຊົນລາວນີ້ບໍ່ແມ່ນຄົນໂງ່ເດ້ ເຂົາເຈົ້າຮູ້ຈັກແລ້ວກໍເຂົ້າໃຈດີ. ອັນນີ້ນີ້ ມັນເປັນຂ່າວທີ່ໜ້າເສົ້າສະຫຼົດໃຈ ແລະ ຂ້າພະເຈົ້າເອງຂໍຝາກຄວາມເສົ້າເສຍໃຈ ແລະ ເສົ້າສະຫຼົດໃຈນີ້ ມາຍັງຄອບຄົວ ແລະ ຍາດພີ່ນ້ອງຂອງຜູ້ກ່ຽວ ຂອງທ່ານໝໍແຄນນີ້ ຫຼື ບ່າວໝໍແຄນນີ້ ຂໍໃຫ້ດວງວິນຍານຂອງເພິ່ນນັ້ນ ຈົ່ງໄດ້ເດີນທາງໄປໃນທີ່ສຸຄະຕິເຖີດ. ບັດນີ້ຮຽກຮ້ອງອີກໄດ໋ ທ່ານໄມໂກ ເພັງດີ ທ່ານໃຈດີ ມາຍັງຄະນະປະຕິວັດແຂວງຊຳເໜືອ ຖິ່ນກຳເນີດຂອງພັກປະຊາຊົນປະຕິວັດລາວນີ້ນະ ຄະນະປະຕິວັດກໍ ເມື່ອເລີ່ມແລກຫັ້ນ ເພິ່ນຕັ້ງຄະນະຂຶ້ນ ແມ່ນຄະນະປະເທດລາວ ແລ້ວກໍແນວລາວຮັກຊາດ ແລ້ວສຸດທ້າຍມາກໍຂຶ້ນຍຶດປຶ້ນອຳນາດຢູ່ວຽງຈັນໄດ້ ແລ້ວກໍຮ້ອງວ່າພັກປະຊາຊົນປະຕິວັດລາວ ກໍແມ່ນພວກທ່ານຄະນະປະຕິວັດຢູ່ແຂວງຊຳເໜືອຫັ້ນລະ ຊຳໃຕ້ຫັ້ນລະ ໃຫ້ການສະໜັບສະໜູນເດ້ ທີ່ມາຈົນສາມາດຂຶ້ນຍຶດປຸ້ນອຳນາດມາຢູ່ວຽງຈັນປັດຈຸບັນນີ້. ມາຮອດມື້ນີ້ນີ້ ເຂົາໄດ້ເຂັ່ນຂ້າລູກຫຼານຂອງພວກຄະນະປະຕິວັດນັ້ນເອງ. ພວກທ່ານນັ້ນຄິດວ່າຈັ່ງໃດ? ດຽວນີ້ນີ້ເຂົາໃຊ້ອຳນາດ ເຂົາມາຮັ່ງມາມີຢູ່ວຽງຈັນແລ້ວ ເຂົາຂ້າລູກຫຼານທ່ານ ພວກທ່ານຈະນັ່ງຫຼັບຕາຢູ່ແລ້ວບໍ່ເຮັດຫຍັງ ຫຼືໄປພ້ອມກັບພັກປະຊາຊົນປະຕິວັດລາວຂ້າລູກຫຼານທ່ານບໍ? ກໍມີແຕ່ເທົ່ານັ້ນລະ ທ່ານໄມໂກ ແພງດີເອີຍ. ຢາກໃຫ້ທ່ານອອກຄວາມຄິດຄວາມເຫັນ ກັບທ່ານຈັນສີກໍເຊັ່ນດຽວກັນ. ຂໍເຊີນ. ໂອເຄ ຂອບໃຈທ່ານວັນລັງເນາະ. ເຮົາກໍຊິມາເວົ້າ ວິເຄາະເລື່ອງບັນຫານີ້ແຫຼະ. ບັນຫານີ້ສັງຄົມລາວກຳລັງ ແມ່ນລະ ດັງໄປເບິດ ຢູ່ໃນປະເທດຕ່າງໆ ທົ່ວໂລກກໍວ່າແມ່ນລະ ພໍ່ແມ່ພີ່ນ້ອງລາວທີ່ເຫັນລະ. ອັນນີ້ນີ້ເຮົາຕ້ອງໄດ້ເວົ້າໄດ້ວ່າ ພໍ່ແມ່ພີ່ນ້ອງລາວ ບໍ່ແມ່ນເຮົາກໍເປັນປະຊາຊົນລາວເນາະ ກໍເປັນມະນຸດຜູ້ໜຶ່ງ ມັນຕ້ອງມີປາກມີສຽງ. ອັນນີ້ຊິມິດໄປຊື່ບໍ່ໄດ້. ດຽວນີ້ບັນຫານີ້ມິດເລີຍເດ້. ບໍ່ເຫັນພັກລັດ ຫຼືທາງລາຊະການອອກມາເວົ້າ ຫຼືມາອະທິບາຍຕໍ່ປະຊາຊົນລາວ. ອັນນີ້ລະເຮົາເຫັນວ່າຜະເດັດການ ລະບອບຜະເດັດການແທ້ໆນະ ພໍ່ແມ່ພີ່ນ້ອງລາວ. ຢາກວ່າຈັ່ງຊັ້ນ ສຳຄັນທີ່ສຸດ ຢາກໃຫ້ຜູ້ໃດທີ່ວ່າປົກປ້ອງ ຫຼືວ່າຮັກສາ ຫຼືວ່າມັກ ອັນນ່າ ລັດທິອັນນີ້ນະ ຂອງ ສປປ ລາວນີ້ ໃຫ້ຄິດຄັກໆ ພໍ່ແມ່ພີ່ນ້ອງລາວເອີຍ. ໃຫ້ຄິດຄັກໆເດີ. ອັນນີ້ນີ້ທຸກສິ່ງທຸກຢ່າງແມ່ນປະຊາຊົນລາວເດ້ ຜູ້ທີ່ໄດ້ຮັບເຄາະຕ່າງໆຢູ່ໃນປະເທດ. ພວກເຮົາຢູ່ຕ່າງປະເທດລະ ມັນລະຄົນລະໂລກ ລະຄົນລະບອບແລ້ວ. ຢາກວ່າຈັ່ງຊັ້ນ. ອັນນີ້ເຮົາເຫັນລະໜ້າເປັນຫ່ວງ ທີ່ປະຊາຊົນລາວເສຍຊີວິດໄປ ບໍ່ມີຄຸນຄ່າ ບໍ່ມີການສອບສວນ ຄືວ່າສັດໂຕໜຶ່ງກໍວ່າແມ່ນລະ ບໍ່ມີຄຸນຄ່າຫຍັງເບິດ ຄັນຊິເວົ້າແລ້ວ. ອັນນີ້ມັນຜູ້ໃດ ມີປະເທດໃດເຮັດ ກໍມີແຕ່ປະເທດຜະເດັດການຫັ້ນແຫຼະ. ຕີລາຄາເປັນໂທດການເມືອງແລ້ວໄປວ່າແລ້ວ ບໍ່ມີການສອບສວນອີ່ຫຍັງກັນເບິດ. ນີ້ລະ ພໍ່ແມ່ປະຊາຊົນລາວມັກຢູ່ບໍ່? ຂ້າພະເຈົ້າເຄີຍຖາມຢູ່ ມັກຢູ່ບໍ່? ບັດນີ້ເຫັນບໍ່ ຄັນຊິເວົ້າແລ້ວຫັ້ນ ອັນນ່າ ປະຊາຊົນລາວເຂົາເຈົ້າຕື່ນໂຕ ເຂົາເຈົ້າມາເວົ້າກັບຄົນ ຍ້ອນຫຍັງ? ປະທານປະເທດທອງລຸນ ກະໄດ້ວ່າເວົ້າ ວ່າຢາກຊ່ອຍໃຫ້ເປັນຫູເປັນຕາ ພາກລັດຜູ້ໃດ ຫຼືວ່າອົງການຈັດຕັ້ງຜູ້ໃດທີ່ວ່າເຮັດຜິດ ມີການສໍ້ລາດຝ່າຝືນກົດລະບຽບວິໄນຂອງເພິ່ນ ເຫັນບໍ່? ເວົ້າໄປແລ້ວ. ບັດປະຊາຊົນບັດນີ້ ເຂົາກໍເຮັດຕາມຄຳເວົ້າຂອງອັນທ່ານປະທານທອງລຸນນັ້ນ ຖ້າມີການຈັບກຸມເຂົາ ຫຼືວ່າຂ້າເຂົາຫາຍສາບສູນ. ອັນນີ້ນີ້ມັນໝາຍຄວາມວ່າຈັ່ງໃດ ພໍ່ແມ່ພີ່ນ້ອງ? ຫ້ວຍ ບັດສຸດທ້າຍແລ້ວນີ້ ຂ້າພະເຈົ້າຢາກວ່າທ່ານປະທານທອງລຸນນີ້ເປັນຄາດຕະກອນຂອງປະຊາຊົນລາວ. ຫົວໜ້າແລ້ວ ຫົວໜ້າແລ້ວ ເພາະວ່າເຈົ້າເວົ້າແລ້ວເດ້ ເຈົ້າເວົ້າແລ້ວ ບັດນີ້ປະຊາຊົນປະຕິບັດ ເຈົ້າໄປຂ້າເຂົາ ໄປຈັບໄປກຸມເຂົາ ມັນແມ່ນອີ່ຫຍັງອັນນີ້ ພໍ່ແມ່ພີ່ນ້ອງ? ນີ້ລະ ບໍ່ມີຄວາມເຊື່ອຖື ບໍ່ໃສ່ໃຈເລີຍໃນລະບອບການນຳຂອງອັນ ສປປ ລາວນີ້. ຂ້າພະເຈົ້າເຂົ້າໃຈແນວນັ້ນ. ພໍ່ແມ່ພີ່ນ້ອງລາວ ໃຫ້ຄິດເບິ່ງນຳກັນ. ຢ່າສູ່ຟ້າວວ່າພວກເຮົານີ້ມາໂຈມຕີພວກນັ້ນຈັ່ງຊີ້ ເອົາເລື່ອງເອົາເຫດເອົາຜົນມາເວົ້າກັນ. ຄັນຊິເວົ້າແລ້ວ ດ້ານກົດໝາຍ ລາວກໍມີກົດໝາຍຄືກັນ. ໃຫ້ສິດ ກໍເພິ່ນປະກາດເອງ ເພິ່ນອ້າງເອງ ປະຊາທິປະໄຕເພື່ອປະຊາຊົນລາວ ເພິ່ນກໍວ່າ. ຄັນຊິເວົ້າດ້ານສາກົນແລ້ວກໍແຮ່ງຜິດ. ຄັນເພິ່ນວ່າເພິ່ນບໍລິສຸດນີ້ນະ ເຊີນແມ້ ເຊີນອັນອົງການສາກົນໄປກວດກາ ລະອັນນະ ຫ້ອງການສະຫະປະຊາຊາດກໍຢູ່ໃນນະຄອນຫຼວງວຽງຈັນຫັ້ນ. ຄັນຖ້າວ່າພັກລັດມິດໄປ ພັກລັດຫັ້ນແຫຼະເປັນຜູ້ຂ້າ ຜູ້ສັງຫານ. ເຈົ້າມິດເດ້ ກໍວ່າເຈົ້າຜິດ. ເຫັນວ່າເຈົ້າມີອຳນາດແລ້ວ ລະມິດໄປ ຈະເຮັດໄປ ໂອ້ ມັນບໍ່ຖືກເດ້ ພໍ່ແມ່ພີ່ນ້ອງລາວ. ອັນນີ້ລະ ເຮົາເຫັນລະ ເຮົາໜ້າເປັນຫ່ວງ. ຊີວິດປະຊາຊົນລາວນີ້ບໍ່ມີຄຸນຄ່າ ຊິເວົ້າຊື່ໆນີ້ລະ. ຄັນເປັນແບບນີ້ ແລ້ວມັນກໍມີຫຼາຍກໍລະນີມາແລ້ວ. ຫຼຽວຄືນຫຼັງເບິ່ງ 50 ປີລະ ເພິ່ນປົກຄອງມານີ້ ພາຍໃຕ້ລະບອບອັນນີ້ ພາຍໃຕ້ຕອບຜະເດັດການນີ້ ເຫັນບໍ່? ປະຊາຊົນລາວກໍມີແຕ່ຄວາມຢ້ານກົວ ອັດມິດຢູ່ຊື່ໆ. ເພິ່ນວ່າຜູ້ໃດມິດລະ ຜູ້ນັ້ນລະມີຄວາມສະຫງົບ ເພິ່ນວ່າ. ຜູ້ໃດໄປວິຈານວິເວົ້ານີ້ ຜູ້ນັ້ນລະມີບັນຫາ. ຊັ້ນທ່ານທອງລຸນຊິມາເວົ້າອີ່ຫຍັງ? ມາບອກໃຫ້ປະຊາຊົນລາວເປັນຫູເປັນຕາອີ່ຫຍັງ ຄັນຊິເວົ້າແລ້ວ? ຈັກວ່າຈັ່ງຊັ້ນ. ແລະອີກອັນໜຶ່ງ ເຫັນບໍ່ ກໍມີຕອນໜຶ່ງ ຜູ້ໃດກໍຊິເຫັນລະ ທ່ານທອງລຸນກໍເຄີຍເວົ້າ ຜູ້ໃດເວົ້າໃຫ້ພະນັກງານພັກລັດນີ້ ຜູ້ໃດບໍ່ພໍໃຈ ຫຼືວ່າເຮັດຫຍັງໃຫ້ອອກ ລາອອກ ເພິ່ນກໍເວົ້າເດ້. ຜູ້ໃດກໍໄດ້ຟັງ ຂ້າພະເຈົ້າກໍໄດ້ຟັງຄືກັນ ປານນັ້ນພຸ້ນ. ເພາະສະນັ້ນ ທ່ານທອງລຸນເວົ້າລ້າໆ ບໍ່ມີນ້ຳຢາຫຍັງເບິດ. ຄັນຊິເວົ້າລະ ບໍ່ມີນ້ຳຢາຫຍັງເບິດ. ອັນນີ້ມີແຕ່ເອົາທິດສະດີມາເວົ້າ ແຕ່ພາກປະຕິບັດຕົງກັນຂ້າມ. ເຮົາມາສະຫຼຸບລະ ພໍ່ແມ່ພີ່ນ້ອງລາວ ລະບົບການປົກຄອງຂອງ ສປປ ລາວນີ້ ທິດສະດີເວົ້າດີທີ່ສຸດ ແຕ່ພາກປະຕິບັດເປັນແນວໃໝ່. ນີ້ແຫຼະ ປະຊາຊົນລາວນີ້ ເຂົາເຈົ້າຕື່ນໂຕແລ້ວ ເຂົາເຈົ້າບໍ່ເຊື່ອ ເຂົາເຈົ້າບໍ່ເຊື່ອໝັ້ນໃນການປົກຄອງຂອງ ສປປ ລາວ. ນີ້ລະ ພໍ່ແມ່ພີ່ນ້ອງ ເອົາປະໄວ້ແລ້ວກໍມີບັນຫາ ອະນາຄົດຕໍ່ໄປກໍຊິມີບັນຫາໃໝ່. ນີ້ລະ ເຮົາຕ້ອງໄດ້ເວົ້າໄດ້ວ່າເດ້ ພໍ່ແມ່ ເຮົາເວົ້າຢາກໃຫ້ເພິ່ນມີການປ່ຽນແນວຄິດແບບໃໝ່. ເຮົາເອົາຄວາມຈິງມາເວົ້າ ບໍ່ແມ່ນເຮົາສ້າງບັນຫາ. ຖ້າແກ້ບໍ່ຖືກຈຸດນີ້ກໍ ມັນກໍມີບັນຫາຕໍ່ໄປ. ຂ້າພະເຈົ້າວ່າລະບົບອັນນີ້ ລະບົບການປົກຄອງອັນນີ້ ມັນບໍ່ໄປຮອດໃສ ມັນບໍ່ມີຄວາມຈະເລີນ. ປານນັ້ນນະ ເພິ່ນຢາກໄດ້ຄວາມຈະເລີນ ຮັ່ງມີດີໄດ້ ໃຫ້ປະຊາຊົນຢູ່ດີກິນດີ ກໍເປັນຈັ່ງຊີ້ແຫຼະ ໄປນາບຂູ່ ຫຼືວ່າສັງຫານປະຊາຊົນ. ເຂົາກໍຢ້ານ ເຮັດໃຫ້ເຂົາຢ້ານ ແລ້ວເຂົາກໍບໍ່ກ້າເວົ້າກ້າວ່າຕໍ່ໄປ. ນີ້ເຮົາຊິເອົາຕົວໃດມາເປັນບານວັດແທກຄວາມດີ ຫຼືວ່າຄວາມຊື່ສັດທີ່ຂອງອັນນະ ພັກລັດເຮັດ ມັນບໍ່ມີ ພໍ່ແມ່ພີ່ນ້ອງ ມັນບໍ່ມີ. ເຮົາບໍ່ເວົ້າອື່ນເວົ້າໄກເດ້ ເບິ່ງແຕ່ນັ້ນ ແຕ່ອັນ ສສສ ນະ ຜູ້ໃດໄປເວົ້າການໂຈມຕີ ຫຼືເວົ້າຈຸດອ່ອນຂອງພັກລັດນີ້ ສຸດໜ້າບໍ່ມີຊື່ແລ້ວ ແລ້ວຫາຍໜ້າເລີຍ. ອັນນັ້ນແຫຼະ ຄິດເບິ່ງ ພໍ່ແມ່ພີ່ນ້ອງລາວ ອັນທີ່ເຂົາເຈົ້າເວົ້າສະເໜີບັນຫາຕ່າງໆ ເຂົາເຈົ້າກໍຢາກໃຫ້ພັກລັດເປັນຜູ້ປັບປຸງແກ້ໄຂເດ້. ປັບປຸງແກ້ໄຂ ເຮັດແນວໃດໃຫ້ມັນດີຂຶ້ນ. ອັນນີ້ແມ່ນຄວາມຢາກໄດ້ ຄວາມຮຽກຮ້ອງຕ້ອງການຂອງປະຊາຊົນລາວ. ໃຫ້ຄິດຄັກໆ. ອັນນີ້ນີ້ພັກລັດນີ້ມີແຕ່ເວົ້າແຕ່ແບບນະໂຍບາຍອັນນະຂອງພັກລັດ ແຕ່ທີ່ຈິງແລ້ວພາກປະຕິບັດມັນບໍ່ໄປ. ເພາະສະນັ້ນນະ ປະຊາຊົນລາວກໍບືນຫູບືນຕາເບິ່ງແດ່. ຢ່າສູ່ເວົ້າໃຫ້ພວກເຮົານີ້ວ່າລາວນອກ ວ່າຈັ່ງຊັ້ນຈັ່ງຊີ້ ຫຼືວ່າມີການຊື້ຈ້າງຈອບອອຍ. ເຮົາບໍ່ໄດ້ເຮັດຫຍັງເບິດ ທຸກສິ່ງທຸກຢ່າງເຮົາເວົ້າມາວ່ານີ້ ມັນຄວາມເສຍສະຫຼະເດ້ ຍ້ອນເປັນຫ່ວງອະນາຄົດຊະຕາກຳຂອງປະຊາຊົນລາວເດ້ ທີ່ພັກລັດເຮັດບໍ່ຖືກ ເຮັດມັນຜິດ. ຂ້າພະເຈົ້າຢາກວ່າຈັ່ງຊັ້ນ. ເອົາ ຂ້າພະເຈົ້າຂໍໂຈະເທົ່ານີ້. ເອົາ ໃຫ້ທ່ານຈັນສີສືບຕໍ່. ຂໍຂອບໃຈເນາະ ທ່ານວັນລັງ ແລະ ທ່ານໄມໂກ ເພິ່ນກໍເວົ້າມາເລື່ອງການຫາຍສາບສູນຂອງທ່ານໝໍແຄນ ພວກນີ້ກໍແປວ່າມັນກໍໂດ່ງດັງກັນຂຶ້ນມາແລ້ວ ເພາະວ່າ ຍາດຕິພີ່ນ້ອງເຂົາເຈົ້າກໍໄດ້ຈັດງານຈັດຫຍັງຮຽບຮ້ອຍແລ້ວ. ປັດຈຸບັນນີ້ແປວ່າການສູນເສຍຊຸດນີ້ ແປວ່າມັນກໍຍ້ອນວ່າທ່ານທອງລຸນ ຜູ້ນຳປະເທດນັ້ນ ໃຫ້ຄຳໝັ້ນສັນຍາປະຊາຊົນວ່າ ຄັນພັກລັດ ຫຼືວ່າຜູ້ນຳລັດຖະບານເຮັດແນວບໍ່ດີບໍ່ຊອບ ປະຊາຊົນມີສ່ວນຮ່ວມນຳກັນ ປະເທດຊາດກໍແມ່ນຂອງປະຊາຊົນໝົດທຸກຄົນ. ເພິ່ນມີຄວາມສາມາດເວົ້າແນວໃດ ມີການສືບສວນແມ່ນຫຍັງກັນ ຕິດຕາມກັນ ແລ້ວກໍມີລາຍງານກັນໄດ້ໝົດທຸກສິ່ງທຸກຢ່າງ. ອັນນີ້ແມ່ນຄົນເວົ້າ ບໍ່ຄືສັດເວົ້າ. ອັນທີ່ວ່າເວົ້າໃຫ້ປະຊາຊົນແນວນີ້ ຂ້າພະເຈົ້າຈະຕີຄວາມໝາຍແນວນັ້ນ. ແຕ່ວ່າຖ້າເວົ້າອອກມາແລ້ວ ບໍ່ມີຄວາມສັກສິດຫຍັງ ປານນັ້ນກໍວ່າເປັນຜູ້ນຳປະເທດ. ຖ້າຜູ້ນຳປະເທດເວົ້າອອກມາຕ້ອງໃຫ້ມີຄວາມສັກສິດ. ຖ້າວ່າເວົ້າບໍ່ມີສັກສິດນັ້ນ ປະຊາຊົນຊິເຊື່ອໄດ້ແນວໃດ? ອັນນີ້ຢາກໃຫ້ປະຊາຊົນເຊື່ອຖື. 50 ປີຜ່ານມາແລ້ວ ປົກຄອງປະເທດຊາດມານີ້ ມັນເປັນແນວໃດ? ຜູ້ໃດຂັດຂວາງແນວໃດກະຕໍ່ພັກຕໍ່ລັດນັ້ນ ແປວ່າເກັບໄປ ຫາຍສາບສູນໄປໝົດທຸກໆຄົນ. ມັນກໍຜ່ານມາຫຼາຍຄົນແລ້ວ ບໍ່ແມ່ນວ່າມີແຕ່ທ່ານໝໍແຄນນີ້ຫາຍສາບສູນແລ້ວ ເຫັນຊາກສົບຢູ່ນີ້. ອັນນີ້ມັນ ຖ້າວ່າຕ່າງປະເທດນະ ເຂົາກໍຕ້ອງສືບສວນ ຄະນະລັດຖະບານນະ ຕ້ອງຮັບຜິດຊອບວ່າມັນເກີດຈາກໃສ ມັນມີເຫດມີຜົນອັນໃດ ກ່ອນຕາຍຂອງຜູ້ກ່ຽວນີ້ ເຂົາຕ້ອງຮູ້ ຕ້ອງເຫັນວ່າ ໃຫ້ຍາດຕິພີ່ນ້ອງ ຫຼືວ່າປະຊາຊົນນັ້ນ ໄດ້ຮັບຮູ້ວ່າການຕາຍນີ້ມັນມາຈາກບ່ອນຫັ້ນບ່ອນນີ້ ຫຼືວ່າຜູ້ກ່ຽວຕາຍເອງບໍ ຫຼືເປັນແນວໃດ ມັນກໍຕ້ອງສືບສວນກັນ ໃຫ້ຊາວໂລກເຂົາຮູ້ ແລະ ໃຫ້ປະຊາຊົນນັ້ນຮັບຮູ້ວ່າ ລັດຖະບານ ຫຼືວ່າພາກລັດ ປະຕິບັດຕໍ່ປະເທດຊາດ ຕໍ່ປະຊາຊົນ ມີຄວາມເຂັ້ມແຂງ ມີຮັກສາປະຊາຊົນໄດ້. ຖ້າຜູ້ໃດຜິດພາດໄປ ຈັບໄປຂ້າແນວນີ້ ແປວ່າມັນອັດຕົບອັດປາກຂອງປະຊາຊົນ ບໍ່ໃຫ້ເວົ້າໃຫ້ວ່າພັກລັດດີຫຼືບໍ່ ມີແຕ່ຍ້ອງໃຫ້ພັກລັດຫັ້ນດີ ດີ ດີໝົດສູ່ອັນ ແຕ່ປະຊາຊົນຫັ້ນຕິ ເຂົ້າຊິກິນແລ້ວກໍບໍ່ມີນີ້ ປາກກໍບໍ່ໄດ້ ໄອກໍບໍ່ດັງ ໄປຫຍັງໄປຜິດທາງເພິ່ນແດ່ໜ້ອຍໜຶ່ງກໍເອົາຈັບໄປຂັງໄປຂ້າ. ບາດເທື່ອທາງພັກທາງລັດເຮັດໄປຄ້າຢາຄ້າຫຍັງ ຂ້າຄົນມາກໍຍັງບໍ່ຜິດ. ອັນນີ້ມັນຊິຖືວ່າປະຊາຊົນເປັນເຈົ້າຂອງປະເທດໄດ້ບໍ່ ຫຼືວ່າເພິ່ນອອກມາໃຫ້ປະຊາຊົນນັ້ນເປັນສ່ວນຮ່ວມນຳກັນຮັກສາປະເທດຊາດ ມີສິດມີນັ້ນເວົ້າ ຜູ້ໃດເຮັດຜິດເຮັດແມ່ນຫຍັງກໍໃຫ້ມາເວົ້າຕໍ່ວ່ານຳກັນ. ອັນນີ້ຖ້າວ່າຜູ້ນຳປະເທດເວົ້າແນວນັ້ນແລ້ວ ປະຕິບັດແນວໜຶ່ງ ແລ້ວປະຊາຊົນຊິໃຫ້ຄວາມເຊື່ອຖືໄດ້ແນວໃດ? ອັນນີ້ຂ້າພະເຈົ້າກໍບໍ່ແມ່ນປະຊາຊົນໃນລາວແລ້ວ ມັນເປັນປະຊາຊົນຕ່າງປະເທດ ແຕ່ຄິດເປັນຫ່ວງເປັນໃຍພໍ່ແມ່ພີ່ນ້ອງປະຊາຊົນທີ່ວ່າປະທານປະເທດຫັ້ນ ໃຫ້ສິດໃຫ້ອຳນາດໄດ້ເວົ້າໄດ້ປາກ ແລ້ວກໍບາດນີ້ມາແລ້ວມາຂ້າຖິ້ມແນວນີ້ ປະຊາຊົນຊິກ້າປາກກ້າເວົ້າຫຍັງບໍ່? ອັນນີ້ກໍຢາກຂໍຝາກຂໍຝັງພໍ່ແມ່ພີ່ນ້ອງລາວ ໃຫ້ພາກັນພິຈາລະນາເບິ່ງວ່າພວກເຮົາຊິເຮັດວິທີໃດຕໍ່ປະເທດຊາດຂອງເຮົາ ໃຫ້ມີສິດປາກສິດເວົ້າເໝືອນດັ່ງປະເທດເສລີປະຊາທິປະໄຕຂອງທີ່ວ່າປະເທດທີ່ເຂົາຈະເລີນມາຫັ້ນ. ພວກທ່ານເຫັນບໍ່ວ່າປະເທດບ້ານໃກ້ຄຽງເຂົາເຈົ້າເຮັດແນວໃດ ເຮັດແນວໃດ? ພວກທ່ານກໍພິຈາລະນາເອົາເອງເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານແມ່ຄູແພງດີ ແລ້ວກໍທ່ານຈັນສີ. ຂ້າພະເຈົ້າຢາກຈະນຳເອົາຕັ້ງແຕ່ຂ່າວທີ່ວ່າໜ້າລະອາຍນະ ຂອງການບໍລິຫານປະເທດ ການກຳອຳນາດໄດ້ 50 ປີ ຂອງພັກປະຊາຊົນປະຕິວັດລາວນີ້ນະ ກໍອັນນີ້ແມ່ນເຮົາເວົ້ານີ້ແມ່ນເລື່ອງສ່ວນນ້ອຍເດ້. ບັນຫາການຫາຍສາບສູນຕົວແບບລຶກລັບຢູ່ໃນລາວນີ້ກໍຍັງມີຢູ່ຕໍ່ໄປ. ປີນີ້ປີ 2026 ແລ້ວ ເຖິງແມ່ນວ່າເພິ່ນໄດ້ປະກາດວ່າ ສປປ ລາວ ເພິ່ນປະກາດອ້າງຄະນະຂອງເພິ່ນກຳອຳນາດເພິ່ນເອງຫັ້ນ ອອກປາກປະກາດ ຂໍທີ່ມີໂອກາດ ວ່າເປັນປະເທດທີ່ມີປະຊາທິປະໄຕ. ຄຳຂວັນຂອງເພິ່ນນັ້ນ ກິນກັບເຂົ້າໄດ້ເລີຍ ຈື່ໃນຈຳໃນໃຈເລີຍ. ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ. ເພິ່ນຕື່ມຊິວ່າໝັ້ນຍືນອີກນະ. ໝັ້ນຍືນອີກເດ້ທ່ານໄມໂກ້. ອັນນີ້ຄຳຂວັນກໍ ຕໍ່ໄປສຸດໃຈ. ຄຳຂວັນທັງໝົດເຫຼົ່ານີ້ນະ ຄະນະກຳອຳນາດໃນລາວຫັ້ນ ໄດ້ 50 ປີມາແລ້ວ ຍັງບໍ່ສາມາດບໍລິຫານປະເທດ ແລະ ປົກຄອງປະເທດໃຫ້ບັນລຸເຖິງເປົ້າໝາຍຈັກຢ່າງເລີຍນະ ບໍ່ມີເລີຍ. ກົງກັນຂ້າມ ຄະນະກຳອຳນາດໃນລາວປັດຈຸບັນນີ້ ຍັງແມ່ນພັກດຽວຄືເກົ່າ ເຂັ່ນຂ້າປະຊາຊົນຄືເກົ່າ. ເລີ່ມຕົ້ນເນາະ ຄືທ່ານໄມໂກ້ ແພງດີເວົ້າມາ ອັນເພິ່ນການກົດຂີ່ຂົ່ມເຫງເພິ່ນ ທ່ານດັອກເຕີ ປານ ມະໄລທອງ ທ່ານດັອກເຕີ ສົມບັດ ສົມພອນ ແມ່ນແຫຼະ ແລະ ທ່ານນາງ ວາລີ ແລະ ບຸກຄົນອື່ນທີ່ໜີໄປຢູ່ປະເທດທີສາມ ໂດຍສະເພາະຢູ່ປະເທດໄທ ປະຊາຊົນຂອງລາວ ນຳໄປຂ້າໄປແກງ ໄປຍິງ ສັງຫານເຂົາທຸກທົ່ວບ່ອນເລີຍ. ອັນນີ້ນີ້ສຳຄັນທີ່ສຸດ. ປະເທດຝຣັ່ງເສດພຸ້ນ ກໍນຳຄົນສົ່ງໄປ ໄປຂ້າເຂົາ ພະຍາຍາມຂ້າເຂົາ. ລ້ວນແລ້ວແຕ່ເປັນອາດຊະຍາກອນ ຄວາມຊົ່ວຮ້າຍເດ້ ທີ່ສ້າງຄວາມ ເມຍເກາະເພິ່ນຮ້ອງວ່າ ມືດມົນອົນທະການນະ ດຳຫັ້ນນະ ໃຫ້ແກ່ປະຫວັດຂອງລາວ ກໍພັກປະຊາຊົນປະຕິວັດລາວຫັ້ນນະ ປະຫວັດຂອງເພິ່ນນັ້ນລະເອງ. ທັງໆທີ່ເພິ່ນພະຍາຍາມສ້າງໂຕເອງ ປະກາດໂຕເອງຕໍ່ໂລກວ່າເພິ່ນນັ້ນເປັນຜູ້ສະຫຼາດສ່ອງໃສ ເປັນຜູ້ນຳເອົາເອກະລາດມາສູ່ຜືນແຜ່ນດິນລາວ. ທັງໝົດນີ້ມີແຕ່ຂີ້ຕົວະທັງໝົດ 50 ປີມາແລ້ວ. ປະຊາຊົນເຂົາເຈົ້າລຸກຂຶ້ນເວົ້າຫັ້ນ ແມ່ນກໍຍ້ອນຄວາມຜິດພາດຂອງພວກທ່ານນັ້ນ ບໍ່ເຮັດປະຕິບັດໄດ້ຕາມຄຳໝັ້ນສັນຍາ. ຊ້ຳບໍ່ໜຳອີກ ທ່ານ ທອງລຸນ ສີສຸລິດ ປະທານປະເທດ ຍັງອອກມາປະກາດອີກ. ດຽວນີ້ຂ້າພະເຈົ້ານີ້ຢາກຖາມຊີ້ ທ່ານໄມໂກ້ ແພງດີ ທ່ານ ທອງລຸນ ສີສຸລິດ ນີ້ກໍບໍ່ທັນໄດ້ຖິ້ມໂທດຫຍັງໃຫ້ເພິ່ນເທື່ອ. ເພິ່ນບໍລິຫານປະເທດຄືເພິ່ນເວົ້າຫັ້ນນະ. ແລະລູກນ້ອງຄະນະຂອງເພິ່ນ ສະມາຊິກພັກຂອງເພິ່ນຫັ້ນນະ ລັດຂອງເພິ່ນນະ ຍິນດີບໍ່ ຈະພັດທະນາສ້າງຊາດລາວໃຫ້ຈະເລີນບໍ່ ຫຼືວ່າເພິ່ນໄດ້ແບ່ງກັນອອກ ມີພວກໜຶ່ງອີກ ພວກນີ້ຂ້າພະເຈົ້າຮ້ອງວ່າພວກທີ່ອຳນາດມືດນີ້ນະ ປາກົດວ່າສະເໜີຫຍັງຂຶ້ນກໍຕາມ ເຮັດຂຶ້ນຢາກໃຫ້ມີປະເທດຊາດຈະເລີນກ້າວໜ້ານີ້ ແລ້ວມັນຖືກປາບປາມ ຂ້າໃຫ້ຕາຍ. ບັດນີ້ບໍ່ແມ່ນຂ້າລະ ຂ້າລູກຫຼານຕົວເອງ ຂ້າລູກຫຼານນັກປະຕິວັດຊ້ຳບັດນີ້. ເບິ່ງແມ້ ເບິ່ງຄັກໆແມ້. ທ່ານປະຕິວັດຜູ້ທີ່ອາວຸໂສ ລູກຫຼານທ່ານນັ້ນ ທ່ານບໍ່ຮັກບໍ ຫຼືວ່າທ່ານເຂົ້າຂ້າງພັກຜະເດັດການຂອງພວກທ່ານ ເຂັ່ນຂ້າລູກຫຼານໂຕເອງຊັ້ນຫວາ? ດຽວນີ້ບໍ່ມີຄົນຂ້າລະ ເຂັ່ນຂ້າລະ. ປະຊາຊົນເວົ້າຫັ້ນແມ່ນສິ່ງທີ່ເຂົາຕ້ອງການ ຢາກໃຝ່ຝັນ ຢາກໃຫ້ປະເທດເປັນໃດ ປ່ຽນແປງເປັນໄປໃນທາງຈະເລີນໃດ. ແຕ່ພວກທ່ານ ປະຊາຊົນອ້າປາກຂຶ້ນ ແລ້ວແມ່ນໄປແຕະຕ້ອງອຳນາດພວກທ່ານ ພວກທ່ານຄຽດໂລດວ່າໄປແຕະຕ້ອງພວກທ່ານ ມາຕ້ານພວກທ່ານ. ຂ້າພະເຈົ້າກໍຄິດບໍ່ອອກເດີ. ອັນນີ້ປະຊາຊົນລາວໃນປະເທດ ວ່າຂ້າພະເຈົ້ານີ້ເວົ້າຜິດບໍ່? ຄັນຂ້າພະເຈົ້າເວົ້າຜິດນີ້ກໍຕອບມາເບິ່ງດູ. ແຕ່ວ່າຂ້າພະເຈົ້າຄິດວ່າ 1000 ເປີເຊັນ ຂ້າພະເຈົ້າເອົາຄວາມຈິງຂຶ້ນມາເວົ້າ. ແມ່ນພັກລັດນັ້ນເອງບໍ່ສາມາດຮັບເອົາຄວາມຈິງໄດ້. ທຸກຄຳທີ່ສະເໜີຂຶ້ນ ພວກທ່ານຈຶ່ງຖືວ່າເປັນຄຳຕິຕຽນ ເປັນສັດຕູຂອງພວກທ່ານ. ເຊີນທ່ານໄມໂກ້ ແພງດີ ໃຫ້ຄວາມເຫັນຕໍ່. ອັນນີ້ແມ່ນຂ້າພະເຈົ້າຢາກຢຸດ ຍ້ອນຢຸດສາກ່ອນ. ໂອເຄ ຕອນນີ້ຢາກວ່າຈັ່ງຊີ້ ອັນທີໜຶ່ງ ສະເໜີໃຫ້ທາງຝ່າຍລັດຖະບານລາວນີ້ ອອກມາແຈ້ງຂ່າວວ່າຊິເຮັດແນວໃດ ບໍ່ແມ່ນຊິເສີຍ ບອກອາທິດແລ້ວເດ້. ມັນກໍຜ່ານໄປແລ້ວ. ສອງມາອີກ ຂ້າພະເຈົ້ານີ້ຢາກສະເໜີໃຫ້ທ່ານສະເຫຼີມໄຊ ກົມມະສິດນັ້ນ ມາເວົ້າອອກຊີ້ແຈງ ເພາະວ່າທ່ານສະເຫຼີມໄຊນີ້ແມ່ນເຮັດວຽກກັບການຕ່າງປະເທດຫຼາຍທີ່ສຸດ ວຽກເພິ່ນໂດຍສະເພາະ ແລ້ວກໍເພິ່ນມາຢູ່ກັບສະຫະປະຊາຊາດນີ້ຫຼາຍທີ່ສຸດ ແລ້ວເພິ່ນກໍເປັນຄຳຮຽນຄົ້ນຄວ້າແຕ່ລະບ່ອນ ແຕ່ລະກອງປະຊຸມເລື່ອງສິດທິມະນຸດນີ້ ຢາກໃຫ້ເພິ່ນນັ້ນມາເວົ້າ ມາອະທິບາຍ ຄືທຸກໆຄັ້ງນະ ເພິ່ນມານະ ໃຫ້ປະຊາຊົນລາວ ຜູ້ອື່ນບໍ່ໄດ້ ຜູ້ອື່ນນີ້ແມ່ນວ່າບໍ່ໄດ້ມາ ບໍ່ຮູ້ໄດ້ເຫັນດອກ ເພິ່ນເຮັດວຽກເພິ່ນໂດຍສະເພາະ ຢາກໃຫ້ທ່ານສະເຫຼີມໄຊຫັ້ນອອກມາຊີ້ແຈງຕໍ່ບັນຫາດັ່ງກ່າວນີ້ ສິ່ງທີ່ອັນນ່າ ສປປ ລາວເຮັດໄປ ມັນຖືກຫຼືມັນຜິດແນວໃດ ເພື່ອຫຍັງເອົາມາເຜີຍແຜ່ໃຫ້ປະຊາຊົນລາວນີ້ນະຮູ້ນະ ເພາະວ່າທ່ານເຮັດວຽກອັນນີ້ໂດຍສະເພາະເລື່ອງສິດທິມະນຸດກັບສະຫະປະຊາຊາດ ກັບສາກົນນີ້ ຂ້າພະເຈົ້າຢາກວ່າຈັ່ງຊັ້ນລະ ຄັນຖ້າວ່າມິດໄປບໍ່ເຮັດ ກໍແມ່ນວ່າຝ່າຍລັດຖະບານ ສປປ ລາວ ເປັນຜູ້ຄາດຕະກອນ ຂ້າປະຊາຊົນລາວ ຂ້າພະເຈົ້າຢາກວ່າຈັ່ງຊັ້ນ ມາຮອດນີ້ ໃຫ້ປະຊາຊົນລາວຄິດຕື່ນໂຕນຳກັນເດີ ພໍ່ແມ່ພີ່ນ້ອງລາວ ກ້າບໍ່ ວ່າຊັ້ນລະ ທ່ານສະເຫຼີມໄຊ ຝາກຫາທ່ານສະເຫຼີມໄຊ ກົມມະສິດເດີ ອອກມາຊີ້ແຈງເລື່ອງນີ້ ຂ້າພະເຈົ້າຢາກວ່າຊັ້ນ ເອົາ ຂ້າພະເຈົ້າຂໍໂຈະນີ້. ຢາກຂໍເພີ່ມເນາະ ແປວ່າເລື່ອງການຫາຍສາບສູນນີ້ ພວກພັກຄອມມິວນິດນີ້ ມັນກໍມີມາແຕ່ດົນແຕ່ນານແລ້ວ ການຖ້າວ່າໃຜຂັດຂືນ ຫຼືວ່າຜິດນະໂຍບາຍຂອງເພິ່ນ ເພິ່ນກໍເອົາໄປຂ້າຖິ້ມ ແຕ່ສະໄໝພວກເພິ່ນຍັງຢູ່ໃນປ່າຫັ້ນ ຄັນລູກທ່ານເຈົ້າສຸພັນວົງ ກໍຍັງເອົາໄປຂ້າຖິ້ມຢູ່ໃນປ່າ ແລະກໍລູກຜູ້ໜຶ່ງມາຫວຽດນາມ ກັບຄືນເມືອວ່າເອົາເລື່ອງໄມ້ເລື່ອງຫຍັງ ເລື່ອງແນວຂອງບໍ່ດີມາ ກໍເອົາປະຊຸມກັນແລ້ວກໍວາງຢາໃຫ້ຕາຍ. ຕໍ່ມາກໍແມ່ນທ່ານເດືອນ ສຸນນະລາດ ໄທບ້ານຫ້ອມ ຂ້າພະເຈົ້ານີ້ແຫຼະ ມາແລ້ວກໍທ່ານເດືອນຫັ້ນ ລາວເປັນຜູ້ແຂ່ງຂັນ ແລ້ວກໍເຮັດດີເຮັດເດັ່ນຢູ່ໃນເຂດວຽງຈັນນັ້ນ ປະຊາຊົນເຂດວຽງຈັນຫັ້ນນັບຖືທ່ານເດືອນ ແຕ່ວ່າທາງພັກທາງລັດນີ້ຜິດນະໂຍບາຍເພິ່ນ ແລ້ວກໍເລີຍວ່າສົ່ງໄປຮຽນ ສັກຢາໃຫ້ຕາຍ ແລ້ວກໍເອົາໄປຖິ້ມຢູ່ທາງຊຳເໜືອທາງນັ້ນ ສູນສຳມະນາພຸ້ນ ໃຫ້ຕາຍຢູ່ແຖວນັ້ນ. ແຕ່ວ່າຕໍ່ມາກໍແມ່ນທ່ານສົມບັດ ສົມພອນ ທີ່ວ່າດີເດັ່ນ ແຂ່ງຂັນເລື່ອງຊ່ວຍເຫຼືອປະຊາຊົນ ສ້າງສາພັດທະນາປະເທດ ດີກວ່າພັກກວ່າລັດນັ້ນ ແປວ່າພວກນີ້ຖ້າວ່າມີຜູ້ດີກວ່າ ແປວ່າມັນບໍ່ຍອມເດັດຂາດ ເພາະວ່າອັນໃດກໍຕ້ອງຢູ່ໃຕ້ຂໍ້ບັງຄັບຂອງພັກຂອງລັດ ຖ້າບໍ່ຢູ່ໃນພັກໃນລັດແລ້ວ ແປວ່າພວກນີ້ກໍຕ້ອງຫາຍສາບສູນ ແລ້ວກໍເສຍໜ້າທີ່ ແລະ ຄືອັນທ່ານໄມໂກ ແລະ ທ່ານວັນລັງເວົ້າມາ ພວກຢູ່ໃນສະພາ ຖ້າເວົ້າອັນໂຈມຕີຄວາມບໍ່ດີຂອງພັກຂອງລັດນັ້ນ ແປວ່າກໍມັນ ຄັນບໍ່ຫາຍສາບສູນ ມັນກໍເປັນການດີແລ້ວ ເຂົາບໍ່ໃຫ້ປະຕິບັດວຽກຕໍ່ຂັ້ນຕໍ່ໄປຫັ້ນເນາະ. ອັນນີ້ຢາກໃຫ້ປະຊາຊົນລາວຫັ້ນມີຄວາມຄິດ ຄວາມອັນນັ້ນຕໍ່ປະເທດຊາດບ້ານເມືອງ ວ່າພັກລັດເຮັດແນວໃດຕໍ່ປະຊາຊົນລາວ ແມ່ນປົກຄອງທີ່ດີບໍ່ ຫຼືວ່າເປັນຂີ້ຂ້າມ້າໃຊ້ຂອງຕ່າງຊາດ ເອົາມາຂົ່ມເຫງປະຊາຊົນລາວຫັ້ນ ກໍຢາກໃຫ້ຂໍຄົນລາວທຸກໆຄົນມີຈິດມີໃຈເບິ່ງປະເທດຊາດບ້ານເມືອງຂອງຕົວເອງເນາະ. ເອົາ ຂໍຂອບໃຈ. ເຈົ້າ ຢາກຂໍຂອບໃຈນຳທ່ານ ອັນ ໄມໂກ ແພງດີ ແລະ ທ່ານຈັນສີ. ຂ້າພະເຈົ້າຢາກເຫັນພ້ອມກັບຄຳສະເໜີຂອງທ່ານໄມໂກ ແພງດີ ແລະ ຮຽກຮ້ອງມາຍັງທ່ານກົມມະສິດນີ້ນະ ສະເຫຼີມໄຊ ກົມມະສິດ ນີ້ນະ ກົມມະສິດ ເປັນວຽກເພິ່ນເດ້ ເພິ່ນຮຽນຮູ້ ເລື່ອງ Human Right ນີ້ ເພິ່ນໄປພໍ້ກັນ ຂ້າພະເຈົ້າໄດ້ໄປພໍ້ກັບເພິ່ນ ບໍ່ໄດ້ປາກກັບເພິ່ນ ແຕ່ວ່າເພິ່ນເປັນນຳຫົວໜ້ານຳຄະນະໄປປະຊຸມກ່ຽວກັບສິດທິມະນຸດນີ້ກໍ ເລື່ອງສິດທິມະນຸດ ການລ່ວງລະເມີດສິດທິມະນຸດຢູ່ໃນລາວນີ້ ແປວ່າກອງປະຊຸມ ຮ້ອງວ່າ UPR ນະ Universal Periodic Review ການຕວດນະ review ລະ ອັນນະ ຄຳຮຽກຮ້ອງລ່ວງລ້ຳສິດທິມະນຸດຢູ່ສະຫະປະຊາຊາດປະຈຳ 4 ປີນີ້ ລາວໄດ້ຖືກເອີ້ນຂຶ້ນສີ່ຄັ້ງແລ້ວເດ້. ເລີ່ມມາຕັ້ງແຕ່ປີ 2011 ເດືອນມົກກະລາ ເດືອນ January ວັນທີ 11 ຫົວໜ້າເພິ່ນໄປຫັ້ນ ຂ້າພະເຈົ້າຍັງຈື່ໄດ້ຢູ່ ທ່ານ ພົງສະຫວັດ ບຸບຜາ. 2015 ນີ້ກໍເຊັ່ນດຽວກັນ ເດືອນ January ຄືກັນ ກໍທ່ານ ພົງສະຫວັດ ບຸບຜາ. ປີ 2020 ຂ້າພະເຈົ້າກໍໄປ ຄະນະດອກເບິ່ງກັບເພິ່ນ ໄປກັບຄະນະອົງການພັນທະມິດເພື່ອປະຊາທິປະໄຕໃນລາວ ໃນໂລກນີ້ລະ ພວກເຮົາໄດ້ໄປຮ່ວມເດີນຂະບວນເດ້ ແມ່ນຕົວະ. ທ່ານໄມໂກ້ ເພັງດີກໍໄປນຳກັນ ທ່ານຈັນສີກໍໄປນຳກັນ. ຢູ່ ຈື່ໄດ້ບໍ່ ໄປເດີນຂະບວນຢູ່ຕໍ່ໜ້າຈະຕຸລັດ ໜາວຢູ່ ອັນ ຕັງຂາຂາດຫັ້ນນະ. ຕອນນັ້ນແມ່ນທ່ານບຸນເກີດ ຕັງສາມຂາ ສົມສັກຫັ້ນກໍໄປເດີ ປີ 2020 2015 ກໍແມ່ນພົງສະຫວັດ ບຸບຜາຄືເກົ່າ 2020 ກໍແມ່ນບຸນເກີດ ສົມສັກ. ທ່ານບຸນເກີດ ສົມສັກນີ້ໄດ້ມາເຊີນພວກເຮົານີ້ໄປກິນເຫຼົ້າ ໄດ້ໄປດື່ມກັນໃດ໋ ສະເຫຼີມສະຫຼອງໃດ໋. ພວກເຮົາໄດ້ຕອບວ່າ ໂອ້ ຂອບໃຈແລ້ວ. ອັນນີ້ມາລະຍາດຂອງພວກເຮົາ ເຄີຍໄດ້ເວົ້າຢູ່ກ້ອງ ຢູ່ສະຫະປະຊາຊາດ ຢູ່ຂ້າງຫ້ອງປະຊຸມຫັ້ນ. ປີ 2025 ສຸດທ້າຍນີ້ ເດືອນເອໂປຣນີ້ ກໍລາວກໍຖືກ ຄັນຊິເວົ້າແລ້ວ ໃຫ້ໄປລາຍງານອີກ ໄປຕິດຕາມເລື່ອງການຝ່າຝືນສິດທິມະນຸດນີ້. ທ່ານທອງພານນີ້ ສະຫວັນເພັດນີ້ ພວກທີ່ກ່າວຊື່ມານີ້ນະ ແມ່ນລ້ວນແລ້ວແຕ່ຮັບຜິດຊອບຢູ່ໃນຂົງເຂດຂອງສິດທິມະນຸດໃດ ປະຈຳລັດຖະບານຂອງ ສປປ ລາວ ໃດ໋ ທ່ານໄມໂກ້ ເພັງດີ. ແລ້ວພວກທ່ານຂຶ້ນໄປນັ່ງເວົ້າຢູ່ຫັ້ນ ພວກເຮົາຟັງນະ ພວກທ່ານເວົ້າແຈ່ມເສີຍ ໜ້າຕາເສີຍ ວ່າເມືອງລາວນີ້ກໍນັບຖືສິດທິມະນຸດ ປະຕິເສດທຸກສິ່ງທຸກຢ່າງ ແຕ່ຮອດມື້ນີ້ຫັ້ນກໍຍັງຂ້າຄົນຢູ່ຄືເກົ່າ. ພວກທ່ານວ່າຈັ່ງໃດ? ພວກທ່ານມີໜ້າທີ່ຕຳແໜ່ງຢູ່ໃນ ກໍບໍ່ຈັກວ່າເພິ່ນປ່ຽນໄປຮອດໃສລະ ຢູ່ໃນເປັນຮອງລັດຖະມົນຕີ ຢູ່ໃນສຳນັກງານນາຍົກພຸ້ນໃດ໋. ຕຳແໜ່ງຂອງເພິ່ນຫັ້ນໃດ໋. ມື້ນີ້ນີ້ເຮົາຈະຂໍຮຽກຮ້ອງອີກ ປຸບ ເຂົາຈະເວົ້າກະທົບເສັ້ນປະສາດຂອງພວກທ່ານອີກ. ພວກທ່ານຍັງມີຄວາມສຳນຶກຢູ່ບໍ່? ຫຼືພວກທ່ານນັ້ນຫຼັບຫູຫຼັບຕາໄປແລ້ວ ໄປເວົ້າຊື່ໆ ເພື່ອຄວາມຢູ່ລອດ ຕຳແໜ່ງ ເອົາຕຳແໜ່ງ ເອົາຕົວລອດເປັນຍອດດີບໍ່? ນີ້ບັນຫາມັນເປັນຈັ່ງຊີ້ແຫຼະ ມັນບັນຫາເກີດທົ່ວ ດັງທົ່ວໂລກແລ້ວ ພວກທ່ານຊິແກ້ໄຂແນວໃດ? ຂ້າພະເຈົ້ານີ້ຄິດນຳບໍ່ອອກແລ້ວ ເປັນຈັ່ງຊີ້. ປະຊາຊົນມີແຕ່ເວົ້າຊື່ໆ ກໍຫາວ່າ ກໍບອກວ່າເປັນຜິດກົດໝາຍ. ພວກທ່ານປົກຄອງປະເທດມາມີພັກດຽວເທົ່ານັ້ນ. ດຽວນີ້ພວກທ່ານເຮັດເສິກກັບປະຊາຊົນ ພັກປະຊາຊົນປະຕິວັດລາວນີ້ ຂ້າພະເຈົ້າຕີລາຄາຈັ່ງຊັ້ນ ທ່ານໄມໂກ້ ແພງດີ. ແມ່ນພັກປະຊາຊົນປະຕິວັດລາວນີ້ເຮັດເສິກກັບປະຊາຊົນ ປະຊາຊົນບໍ່ເຫັນດີລະ ແມ່ນພັກລັດຫັ້ນໃຊ້ອຳນາດມືດ ດັບສູນປະຊາຊົນໂລດ ບໍ່ຢາກໃຫ້ໃຜເວົ້າ. ເຂົາເຈົ້າຢາກເຮັດຄືກັນກັບລະບອບການປົກຄອງຢູ່ເກົາຫຼີເໜືອ ແນວດຽວກັນ ບໍ່ມີຫຍັງແຕກຕ່າງ. ແຕ່ວ່າດຽວນີ້ນີ້ ໂລກມີການປ່ຽນແປງຫຼາຍແລ້ວ. ໃນຄຳເຊື່ອໝັ້ນຂອງເຂົາເຈົ້າວ່າ ຄິດວ່າຄືຊິບໍ່ມີໃຜແຕະຕ້ອງເພິ່ນໄດ້ ແຕ່ວ່າຂ້າພະເຈົ້າເຊື່ອຢູ່ແລ້ວວ່າເວນກຳນີ້ຍັງມີເດ້. ຂ້າພະເຈົ້າເຊື່ອຈັ່ງຊັ້ນ ທ່ານໄມໂກ້ ແພງດີເອີຍ. ອັນນີ້ລະ ຢາກເວົ້າມາ ນຳຂຶ້ນມາເວົ້າ. ເຮົາເວົ້ານີ້ ເຮົາເສຍໃຈ ຄຽດແຄ້ນກໍແມ່ນ ຄຽດແຄ້ນໃຫ້ພັກລັດລະບອບອັນນີ້ເດ້. ເຖິງວ່າເຮົາຊິບໍ່ໄດ້ຢູ່ໃນປະເທດ ແຕ່ວ່າການເຂັ່ນຂ້ານີ້ ເຂັ່ນຂ້າຄົນລາວນີ້ ເຮົາກໍເປັນເຊື້ອສາຍລາວ ຄົນຕ່າງປະເທດຄືກັນຢູ່ ແຕ່ວ່າເຮົາກໍຍັງມີຈິດສຳນຶກຢູ່ເດ້ ລິຕົນສົງສານກັນຫັ້ນນາ. ຄົນລາວນະ ສົມຄວນທີ່ຈະໄດ້ຮັບຄວາມເບິ່ງແຍງຈາກລັດຖະບານ ຄະນະກຳອຳນາດຢູ່ໃນປະເທດຫັ້ນນະ. 50 ປີແລ້ວເດ້ ບໍ່ມີໃຜນະລຸກເອົາມືຂຶ້ນ ເອົາອາວຸດໄປລົບກວນພວກທ່ານນະ. ພວກທ່ານເປັນຫຍັງ ບໍ່ຫາທາງສ້າງຄວາມສາມັກຄີ ສ້າງຊາດແທ້ໆນະ ໃຫ້ຈະເລີນກ້າວໜ້າ? ເປັນຫຍັງມາແຕ່ວ່າໃຝ່ຝັນນັ້ນ ຫຼົງຢູ່ແຕ່ອຳນາດຜະເດັດການ ອັນສັງຄົມນິຍົມ ອັນບ້າໆບໍໆຫັ້ນນະ. ສັງຄົມນິຍົມຢູ່ປະເທດໃດທໍ້ຖອຍລ້າຫຼັງໝົດ. ຄິວບາກໍຊິລົ້ມລະລາຍຢູ່ແລ້ວ ຕົວຢ່າງ ກໍແຂງຂັນລະສັງຄົມນິຍົມ. ເກົາຫຼີເໜືອກໍສ່ຳນັ້ນ, ຈີນກໍສ່ຳນັ້ນ. ຈີນນັ້ນຂ້າກັນເອງແລ້ວ ປະຕິວັດກັນເອງແລ້ວ. ສີຈິ້ນຜິງຫັ້ນນະ ເຫັນບໍ່? ແບບດຽວກັນບໍ່? ປະຕິວັດກັນເອງ ຈັບນຳເບີ 2 ນີ້. ມື້ວານນີ້ຂ່າວຂ້າພະເຈົ້າອ່ານ 6 ຊົ່ວໂມງຜ່ານມານີ້ ສັ່ງຢູເຊຍນຳເບີ 2 ເດ້ ໃນພັກຄອມມູນິດໃນການບໍລິຫານປະເທດຈີນ ຂ້າຖິ້ມແລ້ວ. ພວກທ່ານເຮັດຈັ່ງຊັ້ນບໍ່? ຢູ່ຫວຽດນາມກໍເຊັ່ນດຽວກັນ ຢູ່ຣັດເຊຍກໍແຮ່ງໜັກໜ່ວງ ຂ້າກັນ ລຸກລານປະເທດເພື່ອນບ້ານ ຫວັງຈະຄອງໂລກ ມັນເປັນໄປບໍ່ໄດ້. ສັງຄົມນິຍົມນີ້ມັນຖອຍຫຼັງແລ້ວ ມັນລົງຄ້ອຍແລ້ວ ມັນບໍ່ຈະເລີນແລ້ວ ລະບອບລ້າຫຼັງແລ້ວ. ຕື່ນໄດ້ແມ້. ພວກທ່ານຄັນບໍ່ຕື່ນນະ ພວກທ່ານຢາກເປັນຈັ່ງຊັ້ນບໍ່? ອັນນີ້ຂ້າພະເຈົ້າຢາກເວົ້າແຮງໜ້ອຍໜຶ່ງເດີ ທ່ານຜູ້ຕິດຕາມລາຍການຂອງພວກເຮົາ, ແຕ່ວ່າຂ້າພະເຈົ້າບໍ່ໄດ້ເວົ້າໃຫ້ທ່ານຜູ້ຕິດຕາມລາຍການພວກເຮົາ, ຂ້າພະເຈົ້າເວົ້າເພື່ອເປັນປາກເປັນສຽງໃຫ້ແກ່ພີ່ນ້ອງລາວໃນປະເທດທີ່ຖືກກົດຂີ່ຂົ່ມເຫງ. ຜູ້ທີ່ຕໍ່ຕ້ານນັ້ນມີແຕ່ຄົນພັກລັດທີ່ໄດ້ຜົນປະໂຫຍດໂດຍກົງຈາກພັກປະຊາຊົນປະຕິວັດລາວ ລະບອບຜະເດັດການນັ້ນເທົ່ານັ້ນ 50 ປີແລ້ວ ບໍ່ມີຫຍັງກ້າວໜ້າ. ເວລາຂອງເຮົາກໍໃກ້ຊິໝົດແລ້ວ. ແມ່ຄູເພັງດີ ແລ້ວກໍທ່ານແມ່ຄູເພັງດີ ທ່ານຈະເລີນ ທ່ານຈະສີ ມີຫຍັງເພີ່ມເຕີມບໍ່? ກໍບໍ່ມີຫຍັງດອກ ສຳລັບແລງມື້ນີ້ທ່ານວັນຫຼັງກໍມີເທົ່ານັ້ນແຫຼະ. ເອົາ ຢາກເພີ່ມເຕີມໜ້ອຍໜຶ່ງເນາະ ຢາກສັ່ງຫາທອງລຸນ ທອງລຸນນະ ຄວາມເວົ້າທີ່ວ່າໃຫ້ປະຊາຊົນມີສ່ວນຮ່ວມສ່ວນຫຍັງມາຫັ້ນ ແລ້ວກໍໃຫ້ທ່ານຫັ້ນຖອນຄຳເວົ້າຄຳວ່າຂອງທ່ານຫັ້ນ ປ່ຽນຄວາມເວົ້າໃໝ່. ປະຕິບັດແມ້ ປະຕິບັດແມ້. ອັນບໍ່ປະຕິບັດບໍ່ໄດ້ຫັ້ນ ໃຫ້ປ່ຽນຄວາມເວົ້າໃໝ່ ໃຫ້ປະຊາຊົນບໍ່ໃຫ້ເວົ້າໃຫ້ວ່າ ບໍ່ໃຫ້ປາກໃຫ້ຫຍັງ. ຖ້າພວກທ່ານຍັງຊິຂ້າປະຊາຊົນຢູ່ຫັ້ນ ໃຫ້ລະວັງ ທ່ານຈະເປັນເໝືອນປູຕິນ ໄປປະເທດໃດບໍ່ໄດ້ ເປັນຄາດຕະກຳສິດທິມະນຸດ ແລ້ວກໍໃນຂັ້ນຕໍ່ໄປນີ້ອອກຕ່າງປະເທດບໍ່ໄດ້ເດີ ທອງລຸນເດີ ໃຫ້ຮັກສາຕົນຮັກສາໂຕ. ຖ້າປ່ຽນແປງບໍ່ໄດ້ ໃຫ້ປະຊາຊົນໃຫ້ປະຕິບັດຕາມຄວາມເວົ້າຄວາມວ່າຂອງທ່ານ. ຖ້າທ່ານເຮັດບໍ່ໄດ້ ໃຫ້ປ່ຽນຄວາມເວົ້າໃໝ່ ໃຫ້ປະຊາຊົນໄດ້ຮັບຮູ້ນຳ. ອັນນີ້ຂໍສັ່ງຄວາມເວົ້າໄປຫາປະທານປະເທດເນາະ. ເອົາ ຂໍຂອບໃຈ. ເຈົ້າ ທ່ານຜູ້ຕິດຕາມລາຍການພວກເຮົາ, ລາຍການທີ່ທ່ານຊົມຢູ່ນີ້ແມ່ນລາຍການເຈາະບັນຫາຊອກຫາທາງອອກ. ມື້ນີ້ຂ່າວຟົດໆ ແລ້ວກະເດືອດຮ້ອນຫຼາຍທີ່ສຸດຢູ່ໃນທົ່ວໂລກ, ບໍ່ແມ່ນແຕ່ພວກເຮົາ, ແມ່ນປະຊາຊົນຜູ້ຮັກ ແລະ ສະແຫວງຫາຄວາມຍຸຕິທຳນີ້ ແມ່ນໄດ້ຖືກກົດຂີ່ຂົ່ມເຫງໂດຍຄະນະກຳອຳນາດໃນລາວໃນປັດຈຸບັນ. ລາຍການທີ່ທ່ານຊົມຢູ່ນີ້ນຳມາສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ເຊິ່ງພວກເຮົາໄດ້ເວົ້າໄວ້ແລ້ວວ່າ ພວກເຮົາຈະຂໍເປັນປາກເປັນສຽງ ຊອກຫາຄວາມຍຸຕິທຳ, ຊອກຫາຄວາມເສລີພາບ, ຊອກຫາຄວາມສະຫງົບສຸກ ມາສູ່ປະເທດຊາດຜືນແຜ່ນດິນລາວຂອງພວກເຮົາ. ໃນມື້ນີ້ເວລາໄດ້ໝົດລົງແລ້ວ. ໂອກາດໜ້າ ສົມເວລາ ພວກເຮົາຈະກັບຄືນມາພົບກັບທ່ານຜູ້ຕິດຕາມລາຍການຂອງພວກເຮົາອີກເທື່ອໃໝ່. ຂໍໃຫ້ທຸກຄົນຈົ່ງຢູ່ດີມີສຸກ, ລະບອບຜະເດັດການຈົ່ງພິນາດໄປໃນຄວາມອັບປີຊົ່ວຮ້າຍຂອງເຂົາ. ສະບາຍດີ. ສະບາຍດີ. ໂອເຄ ສະບາຍດີ. ຂໍລາກ່ອນ. ບາຍບາຍ. 50 years ago today, on December 2nd, 1975, marked the end of the Kingdom of Lao and the establishment of the Lao PDR. They even took down the king's portrait and changed the national flag. He was later sent to a Pathet Lao re-education camp in Vieng Xai, Houaphan Province, in March 1977, where he is widely believed to have died a year later, in 1978. Those are the memories of yesteryear.